ໃນລະຫວ່າງວັນທີ 24 25 26 ເດືອນມິຖຸນາ ປີ 2026 ພະນັກງານນັກຮົບ ຮອງເສນາທິການກອງບັນຊາການທະຫານແຂວງຊຽງຂວາງ ໄດ້ພ້ອມພຽງຮຽງໜ້າກັນ ລົງປັກດຳເຂົ້ານາປີຢູ່ທີ່ທົ່ງນາຮັກ. ມັນມີແຕ່ສອງສະຫາຍ ແລະ ຈຳນວນຄົນທັງໝົດນີ້ຖືວ່າມີ 66 ທັງໄອ້ນ້ອງຢູ່ພີ້ທັງໝົດຫັ້ນແຫຼະ. ເມື່ອມາຮອດສະຖານທີ່ພັກເຊົາ ກໍແມ່ນໄດ້ມີການເຕົ້າລວມກັນ. ເວລານີ້ກ່ອນຈະລົງເຮັດວຽກ ຜູ້ບັນຊາກໍແມ່ນໄດ້ແບ່ງໜ້າທີ່ໃຫ້ອ້າຍນ້ອງຢ່າງລະອຽດ. ເມື່ອເຖິງເວລາລົງເຮັດວຽກຕົວຈິງ ແຕ່ລະພາກສ່ວນກໍຈະໄດ້ປະຕິບັດຕາມໜ້າວຽກຂອງຕົນເອງທີ່ໄດ້ຮັບການມອບໝາຍ. ພໍເຖິງເວລາ 2 ໂມງແລງ, ພະນັກງານນັກຮົບ ຮອງເສນາທິການທັງຍິງ ແລະ ຊາຍ ກໍແມ່ນໄດ້ພ້ອມພຽງຮຽງໜ້າກັນ ລົງມາຫຼົກກ້າ. ແຕ່ລະປີ ເມື່ອເຖິງລະດູການທຳການຜະລິດແລ້ວ, ພະນັກງານນັກຮົບພວກເຮົາທຸກຄົນ ກໍແມ່ນໄດ້ກຽມຈິດກຽມໃຈສ້າງຜົນງານ. ການຫຼົກກ້າ, ດຳນາ ຫຼືວ່າປູກຝັງຕ່າງໆ ກໍແມ່ນມີຄວາມສະດວກຫຼາຍ ເພາະວ່າພະນັກງານນັກຮົບເຮົາສ່ວນໃຫຍ່ກໍແມ່ນມີຕົ້ນກຳເນີດມາຈາກຊາວໄຮ່ຊາວນານັ້ນເອງ. ໃນເວລາລົງເຮັດວຽກ ຫຼາຍຄົນກໍແມ່ນໄດ້ເວົ້າເຢາະໄຍກັນຢ່າງມ່ວນຊື່ນ. ຫຼົກກ້ານະ ຈິເບິ່ງໄອ້ເລີ ຫຼົກລະແມ່. ແຕ່ເຊົ້າໆ ອາກາດເຢັນໆ ກ່ອນຕາເວັນຂຶ້ນ, ອ້າຍນ້ອງຈຳນວນໜຶ່ງກໍແມ່ນໄດ້ມາບັນຊາລົດໄຖເດີນຕາມ ເພື່ອກະກຽມພື້ນທີ່ ເພື່ອໃຫ້ມັນໄດ້ປັກດຳ. ພໍເຖິງເວລາແລ້ວ, ອ້າຍນ້ອງພະນັກງານນັກຮົບຮອງເສນາເຮົາ ທັງຍິງ ແລະ ຊາຍ ກໍພ້ອມກັນລົງມືປັກດຳ. ຂໍອະນຸຍາດອ້າຍ, ໃນການລົງມາປັກດຳເຂົ້ານາປີຂອງຮອງເສນາທິການປີ 2026 ນີ້, ອ້າຍແມ່ນໄດ້ຮັບມອບໝາຍເຮັດໜ້າທີ່ຫຍັງ ແລະ ເນື້ອທີ່ນາຮັກທັງໝົດມີເທົ່າໃດ? ໃນການລົງມາດຳນາຄັ້ງນີ້ ມີພະນັກງານນັກຮົບຂອງຮອງເສນາທິການທັງໝົດຈັກສະຫາຍ ແລະ ຄາດກະວ່າການປັກດຳເຂົ້ານາຄັ້ງນີ້ຈະໃຊ້ເວລາຈັກວັນຈຶ່ງຈະສຳເລັດ? ເຮົາພັນໂທ ແສງຄຳ ວິລະພອນ ຮອງເສນາທິການເນາະ ປະທານແຂວງຊຽງຂວາງ. ເຮົາໄດ້ຖືກແຕ່ງຕັ້ງຄະນະຮັບຜິດຊອບການມາປັກດຳນາປີຂອງຮອງເສນາທິການນີ້ເນາະ. ຈຳນວນນານີ້ຂອງຮອງເສນາພວກເຮົານີ້ມີ 3 ເຮັກຕາເຄິ່ງ. ໃນນັ້ນພວກເຮົາໄດ້ທົ່ງນີ້ກໍແມ່ນມີ 2 ເຮັກຕາປາຍ, ອີກທົ່ງທາງເບື້ອງນັ້ນມີເຮັກຕາປາຍເນາະ. ອັນນີ້ເພາະວ່າກຳລັງຂອງພວກເຮົານີ້ໄດ້ມາດຳນານີ້ຈະແມ່ນຈຳນວນ 66 ສະຫາຍເນາະ. ທັງໃດນັ້ນພວກເຮົາໄດ້ຈັດຕັ້ງມື້ວານນີ້ ພວກເຮົາໄດ້ພາໄອ້ນ້ອງ ຕອນແລງພວກເຮົາໄດ້ຫຼົກກ້າ ຕະລຸມບອນກັນຫຼົກກ້າ ແຕ່ມາຕອນເຊົ້າມັນຂອງວັນທີ 25 ນີ້ ພວກເຮົາໄດ້ຈັດຕັ້ງປັກດຳເນາະ ເພື່ອຄາດກະວ່ານາຂອງພວກເຮົານີ້ອີກ 3 ວັນຈະໃຫ້ສຳເລັດ. ໃນນັ້ນມີຄະນະພັກຄະນະບັນຊາຂອງພວກເຮົາກໍໄດ້ເອົາໃຈໃສ່ ພ້ອມກັບໄອ້ນ້ອງເບິດທຸກສະຫາຍ ທັງເພດຍິງເພດຊາຍ ບໍ່ວ່າຊາວໜຸ່ມແມ່ຍິງ ກໍເປັນຕະລຸມບອນກັນ ເພື່ອສ້າງລາຍໄດ້ໃຫ້ແກ່ຮອງເສນາທິການຂອງພວກເຮົາ. ອັນນັ້ນກໍຈະຂໍສຳພາດຕໍ່ນັກຂ່າວວ່າກັນນັ້ນເນາະ. ຕອນທ້າຍນີ້ຂໍອວຍໄຊໃຫ້ພອນຕໍ່ຄະນະພັກຄະນະບັນຊາຂອງກອງບັນຊາການທະຫານແຂວງຊຽງຂວາງ ຕະຫຼອດຮອດນາຍ ແລະ ພົນທະຫານເບິດທຸກຄົນ ຈົ່ງພ້ອມກັນເຮັດສຳເລັດໜ້າທີ່ທີ່ການຈັດຕັ້ງມອບໝາຍໃຫ້. ຂໍຂອບໃຈ. ພະນັກງານນັກຮົບເຮົາ ຍາມເສິກສົງຄາມຕ້ອງໄດ້ສູ້ລົບ, ຍາມບ້ານເມືອງສະຫງົບຕ້ອງໄດ້ສ້າງສາພັດທະນາ. ວຽກງານຂະລາທິການກໍເປັນວຽກງານໜຶ່ງທີ່ສຳຄັນທີ່ສຸດໃນປັດຈຸບັນ. ເພື່ອສ້າງລາຍໄດ້ໃຫ້ແກ່ກົມກອງປີລະຫຼາຍສິບລ້ານ. ຖ້າວ່າເສດຖະກິດດີ ລາຍໄດ້ດີ ກໍຈະພາໃຫ້ກົມກອງເຂັ້ມແຂງ. ຕະລຸມບອນຊ່ວຍກັນ ເຮັດໃຫ້ມັນຊິ ນາຂອງພວກເຮົາ ໃນນັ້ນພວກເຮົາໄດ້ຂະຫຍາຍນາອອກຕື່ມອີກ ປະມານໄດ້ອີກ 4,000 ຕາແມັດ. ອັນນີ້ກໍແມ່ນທັງຫົວໜ້າພະແນກບໍລິຫານ ແລະກໍທັງຫົວໜ້າພະແນກພິເສດເນາະ ເພື່ອວ່າຄົນເອົາແກ່ກັນໝູ່ ອາຍຸຫຼາຍກັນໝູ່ ເພາະວ່າບໍ່ອອກແຮງງານເບົາໜ້ອຍໜຶ່ງເນາະ. ດຳນາໃນຄັ້ງນີ້ ເຖິງວ່າແດດຈະຮ້ອນ ແຕ່ກໍບໍ່ເປັນອຸປະສັກຕໍ່ພະນັກງານນັກຮົບຂອງພວກເຮົາແຕ່ຢ່າງໃດເລີຍ. ທຸກຄົນມີຄວາມຫ້າວຫັນ ແລະ ມີຄວາມພາກພູມໃຈທີ່ໄດ້ລົງມາທຳການຜະລິດໃນຄັ້ງນີ້. ມີນ້ຳໃສໄຫຼໃນຄອງເໝືອງຢ່າງບໍ່ຂາດສາຍ. ນີ້ກໍຄືຜົນສຳເລັດໃນການປັກດຳເຂົ້ານາປີໃນປີ 2026 ຂອງຫ້ອງເສນາທິການຂອງພວກເຮົາ. ຍ້ອນມີຄະນະພັກນຳພາທີ່ດີ ແລະ ອ້າຍນ້ອງທຸກຄົນມີຄວາມຫ້າວຫັນໃນການອອກແຮງງານຕະຫຼອດສາມມື້ຜ່ານມາ. ສະນັ້ນ ຈຶ່ງເຮັດໃຫ້ການປັກດຳເຂົ້ານາປີນີ້ປະສົບຜົນສຳເລັດຢ່າງຈົບງາມ. ເນື່ອງຈາກສະຖານທີ່ທົ່ງນາຮັກມີເນື້ອທີ່ຫຼາຍ, ນອກຈາກເປັນສະຖານທີ່ປູກເຂົ້ານາປີແລ້ວ, ກໍແມ່ນຍັງໄດ້ປູກຕົ້ນໄມ້ກິນໝາກຈຳນວນໜຶ່ງ, ເປັນຕົ້ນກໍແມ່ນຕົ້ນໝາກຄາຍ, ສວນກ້ວຍ, ສວນໝາກເຜັດ. ນອກນັ້ນກໍຍັງໄດ້ລ້ຽງສັດໃຫຍ່ ເປັນຕົ້ນກໍແມ່ນງົວຈຳນວນຫຼາຍສິບໂຕ. ຈາກແສງລະທົມ ສິລະວົງ, ຊ່ອງຢູທູບ SK ແດນເໜືອລາວ. ຂໍຂອບໃຈ.